ຫ້ອງການກະຊວງສຶກສາທິການ ແລະ ກິລາ ແຈ້ງທຶນການສຶກສາ ວັນທີ 9 ມິຖຸນາ 2025 ແຈ້ງມາຍັງພະນັກງານ, ທະຫານ ແລະ ທົ່ວປວງຊົນຊາບວ່າ ມະຫາວິທະຍາໄລເສດຖະສາດ ການເງິນນະຄອນໂຮຈິມິນ ສສ ຫວຽດນາມ ສະເໜີໃຫ້ທຶນການສຶກສາແກ່ ສປປ ລາວ ປະຈຳປີ 2025 ເຊິ່ງມີຫຼາຍສາຂາວິຊາຮຽນ ໃນລະດັບປະລິນຍາຕີ, ປະລິນຍາໂທ ແລະ ປະລິນຍາເອກ, ເຊິ່ງມີລາຍລະອຽດຄື ທຶນຍົກເວັ້ນຄ່າຮຽນ 100% ຈຳນວນສອງທຶນ, ທຶນຈ່າຍຄ່າຮຽນ 50% ຈຳນວນ 100 ທຶນ, ສ່ວນສາຂາວິຊາຮຽນ ຂໍ້ມູນລາຍລະອຽດໃຫ້ເຂົ້າສະໝັກ ໂດຍເປີດຮັບຜູ້ທີ່ມີຄວາມສົນໃຈໄປຮຽນທາງເວັບໄຊຂ້າງເທິງນີ້. ສາມາດສອບຖາມຂໍ້ມູນ, ຕິດຕໍ່ພົວພັນ ທ່ານປະລິນຍາເອກ ຟາມຕຽນດົງ ເບີໂທລະສັບ +84 972 55 86 76 ຫຼື ຕິດຕໍ່ເພິ່ນໄດ້ທາງອີເມວຂ້າງເທິງນີ້. ເປີດຮັບສະໝັກຈົນຮອດວັນພຸດ ວັນທີ 25 ມິຖຸນາ 2025 ເປັນມື້ປິດຮັບສະໝັກ.